ຍິນວ່າມີຂ່າວດີມື້ນີ້. ມີຢູ່. ຂ່າວດີຫຍັງເອີຍ? ເລື່ອງລົດ. ເລື່ອງລົດ. ໂດຍ. ຢ່າບອກນະວ່າເປັນລົດ ລົດໄຖ. ວ່າລົດກະບະອັນ ຖ່າຍຮູບນຳມື້ນັ້ນນະ. ບໍ່. ເຈົ້າ ລົດໄຖ ຕູ້ສິດວ່າອີກປະມານເດືອນໜຶ່ງ. ປະມານເດືອນໜຶ່ງ. ໂດຍ. ເອົ້າ ຄືວ່າ ເບິ່ງໄປກ່ອນວ່າ ຄືວ່າປະມານເດືອນໜຶ່ງ ເປັນຫຍັງພີ່? ເບິ່ງໄປກ່ອນວ່າ. ຄືວ່າ ອໍ ແບບເບິ່ງໄປແບບວ່ານີ້ໄດ້ບໍ່? ລອງ ທາງຜູ້ໃຫຍ່ເພິ່ນມາວ່າ ເພິ່ນວ່າໃຫ້ເບິ່ງໄປກ່ອນວ່າ ອີກເດືອນໜຶ່ງໄດ້ແນ່ນອນ. ເບິ່ງນີ້ຄືເບິ່ງຫຍັງ? ເບິ່ງແບບໃດ? ເບິ່ງນ້ອງ. ເບິ່ງເຈົ້ານີ້? ໂດຍ. ເບິ່ງພຶດຕິກຳເຈົ້າກ່ອນ. ໂດຍ. ອໍ ວ່າຊິເປັນແນວໃດນະ. ວ່າຊິເປັນຄົນດີຫຼືຄົນຊົ່ວ. ໂດຍ ຊິເປັນຕາມເພິ່ນ ຄືເພິ່ນ ພວມເຂົ້າມາກິນນີ້ ພີ່ນ້ອງເອີຍເນາະ ເຈີກັນກັບລົດຈັກຄັນໜຶ່ງ ກໍເກືອບແມ່ນໃສ່ກັນ ຢູ່ທາງເຂົ້າໝ່ອງອັນເລີຍ ອັນໝ່ອງອັນວ່າເພິ່ນເຂົ້າໄປຈອດລົດຕົວນັ້ນເດ້. ວ່າຊັ້ນ ຕົນຕົກໃຈຈະເຮັດຫຍັງບໍ່ເປັນນະ. ເອົາ ຫົວໝ່ອງອັນເລີຍທາງແວ່ເຂົ້າໝ່ອງທາງເບື້ອງຂວາເດ້ພໍ່. ວັນນີ້ທາງມັນແຄບ ມັນດີກໄປບໍ່ໄດ້ ກໍເລີຍຈັບພວງມາໄລ ນັ່ງຢູ່ຊື່ໆບາດນີ້. ເອົາ ແບບມາລົດ ນະ ພໍດີ ພໍດີອັນວ່າແງກເຂົ້າຫົວ ອັນວ່າເພິ່ນລົດຈັກນະ ແງກເຂົ້າຫົວນັ້ນກ່ອນ. ໄວ້ ອັນເດ້ ລູກອັນນັ້ນເດ້ ລູກຊວນເດ້. ປໍ ຂັບລົດຈັກໄວໃດ ລົດບໍ່ມີເບກອັນເດ້ ລົດບໍ່ມີເບກບາດນີ້ ລົດ ປໍ ເອົາຕີນຖູມາ ເກືອບແມ່ນໃສ່ລົດ ໂຕໜ້າລົດບໍ່ແຊນ. ອັນນີ້ຍັງດີແຕ່ວ່າຄົນກໍບໍ່ໄດ້ເປັນຫຍັງ ລາວເບກທັນ ແລ້ວລາວກໍແງກອັນລົດນະ ຕາມຫຼັກຮົ້ວ ຕາມຫຼັກຮົ້ວຊີ້ນະ. ໂດຍ ໃຈຫາຍໄປເລີຍພີ່ນ້ອງເອີຍເນາະ. ອໍ ພີ່ນ້ອງເອີຍເນາະ ຕົກກໍຕົກບາດດຽວພີ່ນ້ອງເອີຍເນາະ ບາດຕົກກໍໄດ້ ບໍ່ໄດ້ເຕືອນ ບໍ່ໄດ້ອີ່ຫຍັງເລີຍໄດ໋ພີ່ນ້ອງເອີຍ. ອໍ ໂທ້ ງານເຂົ້າເລີຍບາດນີ້ພີ່ນ້ອງເອີຍເນາະ. ທາງບ່າວບອດ ບ່າວຄຳ ບ່າວຈິດກຳລັງຕຽມຕົວຊິເມືອພີ່ນ້ອງເອີຍ. ບ່າວແສນເຂົ້າມານຳຫຼັງໝູ່ມື້ນີ້ເນາະ ກໍຊິອອກນຳຫຼັງ. ໂທ້ ບ່າວບອດ ກິນເຂົ້າແລ້ວບໍ່ນະ? ຝົນຕົກ. ສະບາຍດີ. ອໍ ແຮງແທ້ນີ້. ອໍ ເພິ່ງເມືອໃດ? ແຂ່ງເລີຍແລ້ວ ຝົນຕົກແຂ່ງນຳແຂ່ງກັນໄປ. ວ່າດອກ ສ່ຳນີ້ກໍແບບນີ້ກໍຊິເມືອ. ວ່າຢາກເມືອກໍໂພດດອກ. ອໍ ແຮງອີ່ຫຼີພີ່ນ້ອງເອີຍເນາະ. ຂ້ອຍຊິແລ່ນກ່ອນ ບໍ່ຕິດກ່ອນ. ໄປ ຂ້ອຍຊິແລ່ນໄປເຮືອນບ່າວຄຳຫຼ້າກ່ອນເດີ. ໂອເຄ ໂອເຄ ກໍກັບນຳວ່າຊັ້ນ. ໂອເຄ ໂອເຄ ເດີນທາງປອດໄພ. ເອົາ ສະບາຍດີເດີພີ່ນ້ອງເດີ ສະບາຍດີເບິດສູ່ຜູ້ສູ່ຄົນ. ພົບພໍ້ກັບຊ່ອງບ່າວແສນອີກແລ້ວພີ່ນ້ອງເອີຍເນາະ. ຕອນນີ້ກໍຢູ່ເຮືອນຄຳຫຼ້າພີ່ນ້ອງເອີຍເນາະ ເຂົ້າມາລອບຄ່ຳໆ. ໄປ ດຽວເຮົາເຂົ້າໄປຫາຄຳຫຼ້າກ່ອນ ເພິ່ນເຮັດຫຍັງຢູ່ພີ່ນ້ອງເອີຍ. ຖືກຊ່ວງຝົນຕົກເນາະ ໂອ້ຍ ຕອນນີ້ກໍເປັນເວລາ 6 ໂມງພີ່ນ້ອງເອີຍເນາະ. 6 ໂມງແລ້ວ ແຕ່ວ່າມັນກໍຍັງເວັນຢູ່. ດຽວຊິເຂົ້າໄປຫາທາງຄຳຫຼ້າເພິ່ນກ່ອນເນາະ. ຝົນຕົກມາແບບບໍ່ໄດ້ແຈ້ງຕອກແຈ້ງເຕືອນອີ່ຫຍັງພີ່ນ້ອງເນາະ ເທຈ້າຈ້າງມາໂລດເດ້ພີ່ນ້ອງເອີຍ. ໄປ ດຽວເຮົາເຂົ້າໄປຫາຄຳຫຼ້າກ່ອນເດີພີ່ນ້ອງເດີ ບາດນີ້ເນາະ. ໄປ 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 ພີ່ນ້ອງເອີຍ ໄປ ພີ່ນ້ອງເອີຍເນາະ. ທາງບ່າວຈິດເພິ່ນກໍກຳລັງຈະເມືອພີ່ນ້ອງເອີຍເນາະ. ໂທ້ ໄປ ດຽວເຮົາອັນນັ້ນກ່ອນເນາະ ເຂົ້າໄປຫາຄຳຫຼ້າກ່ອນຄາວໜຶ່ງພີ່ນ້ອງເອີຍ ເພາະວ່າຝົນຕົກພີ່ນ້ອງເອີຍ. ໂອ້ ມາຕອບເພິ່ນເນາະ ຄັນວ່າຕົກແລ້ວກະເບິ່ງສະພາບຝົນຕົກມັນເປັນແນວໃດພີ່ນ້ອງເອີຍ. ບໍ່ໄດ້ເປັນຫຼາຍມື້ແລ້ວໄດ໋ແບບນີ້. ເຊັດ ຄຳຫຼ້າເຮັດຫຍັງບາດນີ້? ນັ່ງຕໍ່ຍອດຢູ່ນີ້. ຄຳຫຼ້າເຮັດຫຍັງນະ? ຈານເຂົ້າ. ຮະ? ຈານເຂົ້າ. ເອົ້າ ຄືຈານເຂົ້າ? ຈານ ມັນເປັນທະບຽນມາຫາຊື້. ມັນຊື້ເຮັດຫຍັງນະ? ອ້າວ ຫ້ວຍ ເຮົາ ມັນຍ້ອຍມາໄດ້ລະ ມັນເຂົ້າໝ່ອງນີ້ເດ້. ໂອ້ ຍັງໄງ ເອົາ ສະບາຍດີເດີ ຄຳຫຼ້າເດີເນາະ. ມາຄ່ຳແດ່ມື້ນີ້ພີ່ນ້ອງເອີຍເນາະ. ມາຖືກຊ່ວງບັນຍາກາດຝົນຕົກ. ໂຕ ໂອ້ ໃຜເພິ່ນວ່າຮ້ອນແລ້ວເບິດແລ້ວບໍ່ນີ້ ຄຳຫຼ້າ ບາດນີ້ນະ? ເພິ່ນຍັງບໍ່ຮ້ອນແລ້ວ ຍັງທາງປາຍມັນ ຍັງທາງປາຍບໍ່? ໂດຍ. ເອົາໃສ່ໄມ້ແດ່ ວ່າຈະຢູ່ນອກພີ່ນ້ອງເອີຍ. ຄຳຫຼ້າ ໜຶ້ງເຂົ້າບໍ່? ໂດຍ. ແລ້ວໜຶ້ງເຂົ້າພີ່ນ້ອງເອີຍ. ຕົກມາກະທັນຫັນ ຝົນກະໄດ້ປຸບປັບມາບາດດຽວເນາະ. ໂອ້ ແຮງກະແຮງ. ວ່າຊິສັ່ງ ເບົາບອດວ່າຊິວ່າເບົາເສົາຫ້ອງນ້ຳເຂົ້າມາວ່າຕົກຜ້າໂລດ. ໂອ້ ຕຸສິດແດ່ວ່າ ມື້ນີ້ນະ ວ່າຊິສັ່ງເສົາເຂົ້າມາບໍ່? ໂດຍ. ວ່າຊິສັ່ງເສົາເຂົ້າມາ ບັດຕົກມາເລີຍ. ໂດຍ. ກຳລັງວ່າຊິໄຄແດ່. ໂດຍ. ກຳລັງວ່າທາງວ່າຊິໄຄແດ່ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເອົາລະ ເອົານີ້ອອກຢູ່ ວ່າຊິຕັ້ງກ້ອງຈັ່ງຊີ້ແຫຼະ ຕັ້ງກ້ອງໃຫ້ກະພຸ້ຍນີ້ແຫຼະ. ເອົາຖ້ວຍອອກເລີຍນະ. ໂອ້ ກ້ອງມົວເລີຍພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ໂທ້ ບໍ່ໄດ້ມາຊົນຝົນຢູ່ນີ້ພີ່ນ້ອງເອີຍ. ໂດຍ. ມາ ຄຳຫຼ້າ ໄດ້ຍິນວ່າມີຂ່າວດີມື້ນີ້. ມີຢູ່. ຂ່າວດີຫຍັງເອີຍ? ເລື່ອງລົດ. ເລື່ອງລົດ. ໂດຍ. ຢ່າບອກນະວ່າເປັນລົດ ລົດໄຖ. ວ່າລົດກະບະອັນ ຖ່າຍຮູບນຳມື້ນັ້ນນະ. ບໍ່. ໂທ້ ລົດໄຖ ຕຸສິດວ່າອີກປະມານເດືອນໜຶ່ງ. ປະມານເດືອນໜຶ່ງ. ໂດຍ. ເອົ້າ ຄືວ່າ ເບິ່ງໄປກ່ອນວ່າ ຄືວ່າປະມານເດືອນໜຶ່ງ ເປັນຫຍັງພີ່? ເບິ່ງໄປກ່ອນວ່າ. ຄືວ່າ ອໍ ແບບເບິ່ງໄປແບບວ່ານີ້ໃດກໍ ລອງ ທາງຜູ້ໃຫຍ່ເພິ່ນມາວ່າ ເພິ່ນວ່າໃຫ້ເບິ່ງໄປກ່ອນວ່າ ອີກເດືອນໜຶ່ງໄດ້ແນ່ນອນ. ເບິ່ງນີ້ຄືເບິ່ງຫຍັງ? ເບິ່ງແບບໃດ? ເບິ່ງນ້ອງ. ເບິ່ງເຈົ້ານີ້? ໂດຍ. ເບິ່ງພຶດຕິກຳເຈົ້າກ່ອນ. ໂດຍ. ອໍ ວ່າຊິເປັນແນວໃດນະ. ວ່າຊິເປັນຄົນດີຫຼືຄົນຊົ່ວ. ໂດຍ ຊິເປັນຕາມເພິ່ນ ຄືເພິ່ນເຫັນທີ່ຜ່ານມາບໍ່? ວ່າແລ້ວກໍຊິເປັນອັນວ່າຕາມທີ່ ຄືທີ່ຜ່ານມາບໍ່ເນາະ? ໂດຍ. ໂອ້ ໂດຍ ພີ່ນ້ອງເອີຍ ເປັນຫຍັງເດີ? ສະບາຍດີ ພີ່ນ້ອງເອີຍເນາະ ໄປຮັບສາຍໂທລະສັບເມື່ອກີ້ນີ້ເນາະ ກໍໄດ້ເບຣກຄາວໜຶ່ງ ພີ່ນ້ອງເອີຍ ມັນກໍເລຈົນຮ້ອງແຫຼະເນາະ ຄຳຫຼ້າເນາະ. ໂດຍ. ໂທ້ ເອົ້າ ຄິດວ່າຝົນຊິບໍ່ຕົກ ພີ່ນ້ອງເອີຍ ມື້ນີ້ກໍໄດ້ ຊື້ນ້ຳມັນຜິດແລ້ວນີ້. ເອົ້າ ສະບາຍດີພໍ່. ສະບາຍດີ. ເປັນໃດ ດຳນາມື້ນີ້? ໂອ້ຍ ເບິດມື້ ເບິດມື້ອີກແລ້ວ. ນີ້ກໍເບິດມື້. ໃກ້ແລ້ວບໍ່? ຫອມເຂົ້າແລ້ວບໍ່? ຍັງ 15 ໄຮ່ ຍັງ 15 ໄຮ່. ສາມມື້ພຸ້ນແຫຼະ ປະມານສອງສາມມື້ເນາະ. ຢ່າບຸກ ຢ່າບຸກ ຢ່າບຸກລູກ ພີ່ນ້ອງເອີຍ. ຄຳຫຼ້າກຳລັງຊ່ວຍເຂົ້າເນາະ. ໂທ້ ພວມເຂົ້າມາກິນນີ້ ພີ່ນ້ອງເອີຍເນາະ ເຈີກັນກັບລົດຈັກຄັນໜຶ່ງ ພໍເກືອບແມ່ນໃສ່ກັນ ຢູ່ທາງເຂົ້າໝ່ອງອັນເລີຍ ອັນໝ່ອງອັນວ່າເພິ່ນເຂົ້າໄປຈອດລົດຕົວນັ້ນເດ້. ວ່າຊັ້ນ ຕົນຕົກໃຈຈະເຮັດຫຍັງບໍ່ເປັນເນາະ. ເອົາ ຫົວໝ່ອງອັນເລີຍທາງແວ່ເຂົ້າໝ່ອງທາງເບື້ອງຂວາເດ້ພໍ່. ວັນນີ້ທາງມັນແຄບ ມັນດີກໄປບໍ່ໄດ້ ກໍເລີຍຈັບພວງມາໄລ ນັ່ງຢູ່ຊື່ໆບາດນີ້. ເອົາ ແບບມາໂລດ ນະ ພໍດີ ພໍດີອັນວ່າແງກເຂົ້າຮົ້ວ ອັນວ່າເພິ່ນລົດຈັກນະ ແງກເຂົ້າຮົ້ວນັ້ນກ່ອນ. ໄວ້ ອັນເດ້ ລູກອັນນັ້ນເດ້ ລູກຊວນເດ້. ປໍ ຂັບລົດຈັກໄວໃດ໋ ລົດບໍ່ມີເບຣກຫັ້ນເດ້ ລົດບໍ່ມີເບຣກບາດນີ້ ລົດ ປໍ ເອົາຕີນຖູມາ ເກືອບແມ່ນໃສ່ລົດ ໂຕໜ້າລົດບໍ່ແຊນ. ອັນນີ້ຍັງດີແຕ່ວ່າຄົນກໍບໍ່ໄດ້ເປັນຫຍັງ ລາວເບຣກທັນ ແລ້ວລາວກໍແງກອັນລົດນະ ຕາມຫຼັກຮົ້ວ ຕາມຫຼັກຮົ້ວຊີ້ນະ. ໂດຍ ໃຈຫາຍໄປເລີຍພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ພໍດີວ່າແຊນກໍລົມວຽກໜ້ອຍໜຶ່ງພີ່ນ້ອງເອີຍເນາະ ກໍເລີຍຄ່ຳຈົນມືດບາດນີ້. ເຂົາຫຼ້າ ເຂົາຫຼ້າຈົນ ເອົາແຫຼະ ເປັນຫຍັງພຸ້ນແຫຼະ. ໂອ້ຍເນາະ ພີ່ນ້ອງເນາະ. ມື້ນັ້ນໄປແຈ້ງໄດ໋ ໄຟແສງອາທິດແປງນີ້ ເປັນໃດ ມັນບໍ່ແຈ້ງ ຄືດຽວກັບຂອງແມ່. ເອົ້າ ໄຟບໍ່ເຂົ້າຈັກພໍ່ ເຈົ້າ ບໍ່ ຍັນ ຮະ ບໍ່ ມັນເປັນນຳຕັ້ງ ແບບເຈົ້າຕັ້ງໃຫ້ຂ້ອຍ. ຕັ້ງແບບໃດ? ມັນບໍ່ແຈ້ງ ຮອດທ່ຽງຄືນລະດັບໂລດ. ມັນຮອດ. ມັນຕ້ອງຕັ້ງອໍໂຕ້. ຕັ້ງອໍໂຕ້ແລ້ວ ໃຫ້ໝູ່ເຈົ້າ ຄືຊິບອກເປັນຕົວຢ່າງກ່ອນກໍໄດ້. ເອົານີ້ໝູ່ຈະມາ ມັນແບບລະບົບແບບດຽວກັນ ແລ້ວມື້ນັ້ນມັນກົດຕົວນີ້ຊີ້ນະ ບໍ່ ມີແຕ່ເຮົາກົດຕົວນີ້ປຸບ ແລ້ວມັນແລ້ວເລີຍຊີ້ນະ. ມັນບໍ່ແຈ້ງບໍ່? ຍັງໃຈຫາຍແຕ່ຕອນມາພຸ້ນ ພີ່ນ້ອງເອີຍເນາະ. ພໍດີທໍ່ລາວບໍ່ເຈັບ ລາວກໍ ລາວຕັດສິນໃຈຫັກລົດເຂົ້າໄປໃສ່ຮົ້ວເອງແຫຼະ. ເດັກນ້ອຍບໍ່? ລາວຕັດສິນໃຈຫັກລົດເຂົ້າໄປໃສ່ຮົ້ວເອງ ຮົ້ວກໍຫັກໄປເລີຍ. ໂອ້ ເດັກນ້ອຍແຫຼະພໍ່ ໃຈຮ້ອນຊ້ຳບໍ່. ຂະໜາດວ່າລົດໂຄມມັນ ຄົນຕ່ຳໆເດ້ ກໍບໍ່ ຄົນຈ່ອຍໆໄດ໋ ຜົມຍາວໆ ກໍບໍ່ໄດ້ອັນສູງປານໃດ ກໍພໍດີ ເທົ່າສ່ຳເຮົາເຈົ້າຂ້ອຍນີ້ນະ. ສູງຢູ່ເນາະ. ຄົນຈ່ອຍໆດອກ. ບໍ່ແຊນລົດບໍ່ມີທາງດີເດ້ ຈັບພວງບໍ່ໄດ້ນີ້ ຢຸດລົດກໍຈອດໄດ້ເດ້. ຈອດຢູ່ຊື່ບາດນີ້ ບໍ່ຈັກຄວາມຊິດີກເດ້ ແລ້ວແຕ່ແນມເບິ່ງຊື່. ເອົາ ລາວຕັດສິນໃຈຫັກລົດເຂົ້າອັນຮົ້ວເອງ ລົດໂຄມຮົ້ວໄປເລີຍ ໂຄມຮົ້ວລົ້ມແລ້ວບາດນີ້ ຈັບລົດບໍ່ໄດ້ກໍບືນຂຶ້ນ ໃຈຮ້ອນ ເຈົ້າບໍ່ເວົ້ານຳເຮົາເລີຍໄດ໋ ບຸ້ມບຸ້ມໄປເລີຍໄດ໋. ໃຈເຢັນຫຳ ໃຈເຢັນວ່າ. ໂອ້ຍ ຊວນ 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 ຊວນຄົນເຕ້ຍໆເດ້ລາວ. ຄົນເຕ້ຍໆລາວອະ. ກໍບໍ່ໄດ້ສູງປານໃດນະ ຄຳຫຼ້າ. ແມ່ນ ລາວຈະຈ່ອຍໃດ ພວກຄຳຫຼ້ານີ້ ຈະຈ່ອຍໃດ. ໂດຍ ຄົນຈະຈ່ອຍ ຜົມຍາວໆ ຜົມຂ້ອຍມາຄືນີ້ ຍາວ ຍາວ. ນີ້ເດ້ພໍ່ ເມື່ອມັນກົດຕົວແດງນີ້ເລີຍນີ້ ກົດຕົວແດງນີ້ ມັນຈະຂຶ້ນອໍໂຕ້ ນີ້ ເອົາກົດປົກແຫຼະ ເຮົາກົດນີ້ ນັ່ງເຂົາລະ ເຮົາກົດນີ້ເນາະ ສົມມຸດວ່າເຮົາກົດປຶກບາດໜຶ່ງນີ້ ມັນກະມັບໆໆໆ ແລ້ວມັນກະຮຸ່ງຄືເກົ່າ ແຕ່ວ່າຕື່ນມາແລ້ວ ອັນມັນກະຊິແຈ້ງມາແລ້ວ ມັນຊິປິດເອງຊີ້ນະ. ຖ້າເຮົາກົດຕົວແດງນີ້ນະ ນີ້ ຖ້າວ່າເຮົາກົດປິດເປີດເອົາເອງຊີ້ນະ ມັນຕ້ອງໄດ້ອັນນັ້ນເອງ ມັນຕ້ອງອັນວ່າອີ່ຫຍັງກໍເພິ່ນເອີ້ນນະ ມັນຕ້ອງໄດ້ປິດເປີດເອົາເອງ ວ່າຊັ້ນຊະ. ນີ້ແຫຼະ ເພິ່ນບໍ່ແຈ້ງ. ອັນນີ້ກໍໂຕຖອດແລ້ວ ລາວບໍ່ສວ່າງ. ບໍ່ຈຳ ມັນມີຢູ່ສາຍ ມັນໄປຜະລິດ. ກົດໄດ້ແລ້ວບໍ່? ຮະ ເອົາມາພີ້ເລີຍບໍ່? ຮະ? ເອົາມາພີ້ເລີຍບໍ່? ບໍ່ກົດແລ້ວບໍ່ໂຕນັ້ນ? ເອົາ ຄຳຫຼ້າກົດແລ້ວບໍ່ແມ່ນບໍ່ ຄຳຫຼ້າ? ມັນຕ້ອງມືດກວ່ານີ້ເນາະ ໄອ້ຫຸງເນາະ. ມອດໄວ້. ຢາກໃຫ້ມັນແຈ້ງແລ້ວ. ຮະ? ຢ່າໃຫ້ມັນສອດແຈ້ງ. ຢ່າໃຫ້ມັນສອດແຈ້ງ. ໂດຍ ຮອດທ່ຽງຄືນລະດັບແດດກໍຢ່າ. ຄືເຈົ້າເຮັດຂອງຂ້ອຍແຈ້ງຕັບຫັ້ນນະ. ມາ ໂອ້ ຈະເຮັດໂຕນີ້ບໍ່? ມັນແມ່ນຂອງພໍ່ບໍ່ນີ້ນະ? ບໍ່. ຂອງເຈົ້າບໍ່ນີ້ນະ? ໂດຍ. ໂອ້ ນຶກວ່າຂອງພໍ່ເຖົ້າພໍ່ແລ້ວ. ຂອງເພິ່ນເດີ. ເຈົ້າກົດແດງໆນີ້ກໍໄດ້ນີ້ ເອົາໄປກົດແດງໆ ໃຫ້ມັນມ່ວນນະ ມັນຍັງບໍ່ຮອດເວລາມັນຮຸ່ງໄດ້ນະ. ເຫັນໄດ້ວ່າເຮົາຈະເປີດເອງໄດ໋ ຖ້າເຮົາເປີດເອງນະ ມັນບໍ່ແຈ້ງຫັ້ນນະ. ຕ້ອງຖ້າໃຫ້ມັນຮຸ່ງເອງມັນຊີ້ນະ. ເບິ່ງ. ເບິ່ງຢູ່ຫາ ພີ່ນ້ອງເອີຍເນາະ ມາຄ່ຳແດ່ມື້ນີ້ກໍໄດ້ ພໍດີ ໂດຍ ແລ່ນໄປໄດ້ທາງແດ່ ພີ່ນ້ອງເອີຍເນາະ. ກົດຕົວແດງໃຫ້ບໍ່ລະ ຄຳຫຼ້າ ໃຫ້ມັນມັບໆໆນະ. ບໍ່ມັບຊ້ຳ. ບໍ່ມັບຊ້ຳ ບາດນີ້ປິດເລີຍ. ກໍເປີດຕົວນີ້ລະ. ໄດ້ບາດນີ້ນະ ໄດ້ໂລດບາດນີ້ນະ. ແຈ້ງຄັບ ແຈ້ງບາດນີ້ນະ. ຖ້າໄຟມັນເບິດກ່ອນໃດ໋ ຖ້າໄຟມັນເບິດກ່ອນນະບໍ່ແຈ້ງ ມັນປິດກ່ອນ. ບໍ່ເບິດ. ຈາກຂອງຜູ້ນີ້ນີ້ແຈ້ງຕັບ. ວ່ານີ້ ແມ່ຄ້າບໍ່ແສນເຮັດໃຫ້. ຄຳຫຼ້າວ່າພີ່ຢູ່ຫາ ຊິຖາມເດີ. ຄ້າບໍ່ແສນ. ໃຫ້ແຕ່ພໍ່ລາວເບິ່ງຢູ່ຫາ ລາວຮູ້ຂ່າວຢູ່ບໍ່? ຍັງ. ຮູ້ຂ່າວຢູ່ບໍ່ນີ້ພໍ່? ຍັງເລີຍ. ຮະ ຍັງບໍ່ໄດ້ຮູ້ບໍ່? ຍັງ. ອໍ ມາແຕ່ວຽກ. ກຳລັງມາແຕ່ວຽກຕິ. ຄຳຫຼ້າເພິ່ນອັນນັ້ນແດ່ພໍ່ ຄືວ່າລາວຍັງບໍ່ໄດ້ຮູ້ເນາະ. ໂດຍ. ຕູ້ສິດເພິ່ນມາແຈ້ງວ່າຄຳຫຼ້າຊິໄດ້ລົດໄຖວ່າຊັ້ນ. ໄດ້ລົດໄຖ. ແມ່ນ. ແນ່ ໂອ້ຍ ແຮງດີແຫຼະ. ຖືວ່າເປັນເຄື່ອງໄມ້ເຄື່ອງມືທຳມາຫາກິນເນາະ. ໂດຍ. ໄດ້ເດ້ເນາະ ສົມມຸດວ່າເຈົ້າບໍ່ມີນາກໍຢ່າ ແຕ່ວ່າເຈົ້າໄປໄຖຮັບຈ້າງໃຫ້ຄົນທີ່ວ່າເພິ່ນບໍ່ມີໄຮ່ມີນາກໍໄດ້ຄືກັນເດ້ເນາະ. ແກ່ຫັ້ນແກ່ນີ້ ເຮັດຫຍັງກໍແລ້ວແຕ່ນະ ເຮັດໄດ້ເບິດເນາະ. ແຮງດີແຫຼະ. ລົດໄຖນະ ມັນສາມາດອັນ ເປັນໄມ້ເປັນມືໃຫ້ເຮົາໄດ້ເດ້ເນາະ. ແມ່ນ ເນາະ ເນາະ. ແມ່ນ. ລົດໄຖເຮົາໄປແກ່ໄມ້ແກ່ຕອກແກ່ຫັ້ນອັນນີ້ ຮັບຈ້າງລະບາຍແມ່ນບໍ່ແຫຼະ? ແມ່ນໆ. ມັນກໍໄດ້ ເຮົາວ່າມີຜູ້ຈ້າງນະກໍໄດ້ຢູ່ພີ່ນ້ອງເອີຍ. ໄຖໄຮ່ໄຖນາ ໂອ້ຍ. ໂອ້ ຄວາມໃຊ້ສະດວກຂອງເຮົາ. ສະດວກສະບາຍພ້ອມຫັ້ນແຫຼະເນາະ. ສະດວກສະບາຍ ໄດ້ ທັງຄວາມສະດວກຕົວເອງ ແລ້ວກໍຫາເງິນໄດ້ອີກ. ໄປແກ່ຟືນແກ່ດົວແກ່ນັ້ນແກ່ນີ້ເນາະ ມາເຮັດກໍຖືວ່າໄດ້ເດ້ພີ່ນ້ອງເອີຍ. ເກັ່ງຊິໄດ້ລົດໄຖແລ້ວ. ໂດຍ ອີກເດືອນໜຶ່ງຫວາ? ອີກເດືອນໜຶ່ງພຸ້ນໃດ໋ ເພິ່ນນັ້ນໄວ້ໃຫ້ໄດ໋. ເບິ່ງພຶດຕິກຳໄປກ່ອນ. ເບິ່ງພຶດຕິກຳຄຳຫຼ້າໄປກ່ອນຫວາ. ຖ້າວ່າເປັນຄົນດີຕະຫຼອດເລີຍກໍໄດ້ ຄຳວ່າ ຫ້ວຍ ເຂົາວ່າບໍ່ເປັນແລ້ວກໍເພິ່ນຖອດຄືນເພິ່ນວ່າ. ແລ້ວວຽກພຸ້ນແຫຼະ ຊິມາຊ່ອຍວຽກນີ້ໄດ້. ເອົາ ກໍຄືວ່າແຫຼະ ກໍມີແຕ່ ແລ້ວວຽກພຸ້ນຊິມາຊ່ອຍວ່າ. ຄືເພິ່ນບອກຫັ້ນແຫຼະ ຄຳຫຼ້າເນາະ. ໂດຍ ເຮົາກໍທີ່ຜ່ານມາເຮົາກໍຄືຮູ້ແຫຼະເນາະ. ໂດຍ ຫຍັງເຮົາກໍປັບປຸງຕົວເອງເນາະ ໃຫ້ມັນດີແຫຼະ. ມັນຊິດີ ນີ້ແຫຼະມັນຊິດີ ຊິຄວາມສະດວກຕົວເອງແລ້ວກໍເຮັດເອົາ. ແມ່ນ ເອົາ ມັນຊິງ່າຍເຮົາ ໃຫ້ຄິດວ່າເຮົາ ເຮົາມີຕີນມີມືແລ້ວກໍ ຮູ້ຖືກຮູ້ຜິດເອງເຮົາຫັ້ນແຫຼະ ແມ່ນຫຍັງກໍໄດ້ເນາະ. ອັນໃດມັນດີ ອັນໃດມັນນັ້ນ ອັນໃດມັນແມ່ນ ເຮົາກໍຮູ້ເອົາເອງເຮົາຫັ້ນແຫຼະ. ແນວມັນບໍ່ດີເຮົາກໍຖິ້ມແຫຼະ. ເອົາແນວມັນດີແຫຼະບາດ. ເພິ່ນຖືວ່າເພິ່ນໃຫ້ໂອກາດເຮົາແລ້ວເນາະ. ແມ່ນແຫຼະ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍເບິ່ງແລ້ວນີ້. ເພິ່ນຢາກໄດ້ໃຫ້ເຮົາສ່ຳນີ້ ເຮົາເອງ ພື້ນແຫຼະ. ດີໃຈແຫຼະ ໄດ້ຍິນຂ່າວກໍຍັງດີໃຈນະ ພີ່ນ້ອງເອີຍເນາະ. ທຳມະດາແຫຼະ. ຫ້ວຍ ຖ້າເດືອນໜຶ່ງ ໂອ້ ເອົາວ່າ ນັບແຕ່ມື້ນີ້ໄປຫວາ? ນັບແຕ່ມື້ນີ້ໄປເລີຍ. ອໍ ໂຕ ເຮັດເອົາ. ບໍ່ ໂອ້ຍ ເຂົາບໍ່ແຊງກັບບໍ່ວຽງວ່າໄລ່ເອົາເດີ ນັບແຕ່ມື້ນີ້ໄປຫວາ. ບືນຮື້ນຳ ອັນນີ້ຮື້ລະກອງໄວ້. ເຮົາຊິຮື້ໃສ່ຕໍຍາງໄວ້. ນັ້ນແຫຼະ ຮື້ພັນ ຮ້ອນກໍ ດີໃຈນຳມັນແຫຼະ ຊະພີ່ນ້ອງເອີຍເນາະ. ດີໃຈແລ້ວ. ໂອ້ຍ ວ່າເຫັນວ່າແຊງກໍເຂົ້າມາຄ່ຳແດ່ມື້ນີ້ກໍເລີຍ ແຮງດີແຫຼະ ຍັງບໍ່ທັນໄດ້ນັ້ນເປັນໄດພີ່ນ້ອງເອີຍເນາະ. ຄືໄດ້ມາໄຖນາຊ່ອຍແດ່. ໂອ້ຍ ຄັກແລ້ວເນາະ. ເຮົາຍາມໄຮ່ຍາມນາກໍລຸຍແຫຼະຄຳຫຼ້າບາດນີ້. ໄຖນາເລີຍ. ໂອ້ ບໍ່ໄດ້ເດ້ ເຮົາມີດິນເພິ່ນຊື້ນາໃຫ້ກໍເປັນໄດ້. ໂອ້ ເນາະ. ເອົາແຕ່ບຸນເຮົາໄດ້. ມີໄຮ່ມີນາເຮັດກັບລູກນີ້ແຮງນັ້ນແຫຼະ. ຄືວ່າຜູ້ໃຫຍ່ເພິ່ນກະອີ່ຕົນໄດ້ພີ່ນ້ອງເນາະ ກະຄືທາງຕຸຊິດລາວເວົ້າແຫຼະວ່າ ລາວກໍເວົ້າຢ້ຳໄດ້ຢ້ຳອີກເນາະ ທີ່ວ່າຄຳຫຼ້ານີ້ບໍ່ຖິ້ມບໍ່ປະລູກຊີ້ນະ. ແມ່ນແຫຼະ. ເປັນຈັ່ງໃດກໍເບິ່ງແຍງເອົາຈົນມາຮອດເທົ່າຊຸມື້ນີ້ຫັ້ນນະ. ແມ່ນແຫຼະ. ບໍ່ຍອມຂາຍລູກວ່າຊັ້ນຊະ. ຄັນຊິເວົ້າແບບອັນຕົງໆກັນແຫຼະພີ່ນ້ອງເອີຍເນາະ. ເຖິງເຮົາຊິບໍ່ມີ ເຖິງເຮົາຊິລຳບາກປານໃດກໍ ຄົນປະອີ່ຫຼີ. ບໍ່ຍອມປະລູກຫັ້ນນະ. ຄົນປະ ຂະໜາດແມ່ຍິງກໍຍັງປະ. ໂອ້ ແມ່ນແລ້ວພີ່ນ້ອງເນາະ ມັນກະ ທີໜຶ່ງຢູ່ ມັນບໍ່ປະລູກມັນ. ໂອ້ ກໍຍັງເຫັນອົກເຫັນໃຈນຳມັນເດ້. ມັນກໍຍັງ ໄປທາງໃດມັນກໍອົດທົນໄປ ອົດທົນມາເທົ່າບັດນີ້ເນາະ. ໂອ້ຍ ຕົວເອງເນາະ ຂ້ອຍຍັງບໍ່ຫ້າວມັນ ບໍ່ຫ້າວແຫຼະ ໜຶ້ງເຂົ້າແລງງາຍກິນ ຫາກິນ ຍັງບໍ່ຫ້າວມັນເດ້. ໃຫ້ເຮັດກິນກໍຍັງບໍ່ລະອຽດແລ້ວ. ບໍ່ແລ້ວ ເຂົາເຄີຍໄປທຳງອກທຳງານ ເຮັດຢູ່ເຮັດກິນເອງ. ບາຍ. ດີອົກດີໃຈນຳຫຼາຍໆ ພີ່ນ້ອງເອີຍ. ມັນເຕັມຕັດໄດ໋. ເນາະ ພີ່ນ້ອງເອີຍ ຖ່າຍຄລິບແຕ່ໂດນເຕີບໄປແລ້ວນີ້ ພີ່ນ້ອງເອີຍ. ໄດ້ລາງ. ດີອົກດີໃຈນຳເພິ່ນແລ້ວນະພໍ່ເນາະ. ໂອ້ຍ ຕາຍດີອົກດີໃຈແລ້ວ ວິດທຸກວິດຍາກ ມີຜູ້ສະໜັບສະໜູນ. ຜູ້ຈອກ ຜູ້ ໄປເອົາ ໄປເອົາ ໄປເອົາ. ຝົນຕົກມື້ກີ້ນີ້ ປ້າໂທ້ ຢູ່ຊື່ກັບຈ້າມາເລີຍວ່າ. ເຮັດເອົາ ສ້າງເອົາ. ເອົາ ມັນກໍຄ່ຳແລ້ວເນາະ ຄຳຫຼ້າເນາະ. ໂດຍ ກໍຊິບໍ່ໄດ້ນັ້ນນະພີ່ນ້ອງ ທາງເຮົາກໍຈະຂໍໂຕໄປກ່ອນເນາະ. ມັນມືດແລ້ວນະ ກໍຊິວ່ານີ້ ວ່າບໍ່ໄດ້ມີຫຍັງ ມື້ນີ້ກໍໄດ້ມາຍິນດີນຳເນາະ. ໄດ້ຂ່າວວ່າຊິໄດ້ລົດຕົງລົດໄຖພີ່ນ້ອງເອີຍ. ແລ້ວມື້ອື່ນຊິເຂົ້າມາແຕ່ເຊົ້າຢູ່ ມື້ອື່ນເດີ. ອີກ 3 ມື້ພຸ້ນລະຊິໄດ້ຢູ່ນຳ. ບໍ່ ອີກ 3 ມື້ບໍ່? ເອົາ ແລ້ວໄວໆເດີ ດຳໄຮ່ດຳນາກໍໄດ້. ແລ້ວໄວໆ ດຳໄຮ່ດຳນາກໍພີ່ນ້ອງເອີຍເນາະ. 15 ໄຮ່ເຖິງຕະກ້າ. ຖືວ່າ 3 ມື້. ສູ້ໆນະພໍ່ເນາະ. ນີ້ທາງນີ້ກໍເລີ່ມຊອຍໄມ້ຊອຍຕອກໄວ້ໄດ້ເດ້. ໂທ້ ເນາະ ພໍແລ້ວເຮັດອັນໃດກັນເນາະ. ໂອ້ຍ ໂດຍ ໂດຍ ໄປໆ ຊະພີ່ນ້ອງເອີຍເນາະ. ແມ່ນກະເລຮ້ອງເຈັ່ນໆ ໄດ໋ ບໍ່ແຊນຊິຂໍກັບກ່ອນໄດ໋ບາດນີ້ເນາະ. ແຮ່ງກັບມາຜູ້ດຽວຊ້ຳພີ່ນ້ອງເອີຍ. ໂດຍ ປອດໄພ. ໂດຍ ໂດຍ ເອົາ ຢູ່ດີມີແຮງ ໂດຍ ໂດຍ.